າະລູກໜັງ ວິເຄາະບານເຕະທີເດັດສາມຄູ່ ປະຈຳວັນສຸກທີ 3 ເດືອນ 4 ປີ 2026. ເຮົາມາເລີ່ມກັນຄູ່ທີໜຶ່ງໃນສຶກລີກເອິງຝຣັ່ງເສດ ເຕະໃນເວລາ 1 ໂມງ 45 ຂອງຄືນນີ້. ການພົບກັນລະຫວ່າງປາຣີສແຊງແຊກແມງ ຈາກຝູງມີ 60 ຄະແນນ ຈະເປີດບ້ານຕ້ອນຮັບການມາເຢືອນຂອງຕູລຸດ ອັນດັບ 9 ມີ 37 ຄະແນນ. ປາຣີເຈົ້າບ້ານມີຟອມການເລ່ນໃນຊ່ວງຫຼັງທີ່ຄ່ອນຂ້າງດີຫຼາຍ ໂດຍເກັບໄຊຊະນະໄດ້ສີ່ຈາກຫ້າເກມຫຼັງສຸດ. ເກມບຸກຂອງພວກເຂົາຖືວ່າມີຄວາມຈັດຈ້ານ, ການຫຼິ້ນໃນບ້ານມີຄວາມໄດ້ປຽບຄ່ອນຂ້າງສູງ. ສ່ວນຕູລຸດ ຟອມໃນຊ່ວງຫຼັງຍັງຂຶ້ນໆລົງໆ, ຍັງບໍ່ຄ່ອຍຄົງເສັ້ນຄົງວາເທົ່າທີ່ຄວນ. ເກມຮັບຍັງຄົງມີຊ່ອງໂຫວ່, ໂດຍສະເພາະເວລາພົບກັບທີມໃຫຍ່ຍັງຄົງເສຍປະຕູຄ່ອນຂ້າງງ່າຍ. ເກມນີ້ເບິ່ງຈາກພາບລວມ, ສັກກະຍະພາບນັກເຕະຂອງເປເອສເຊຍັງຄົງດູດີກວ່າຫຼາຍ, ລວມໄປເຖິງການຫຼິ້ນໃນບ້ານ, ເກມບຸກມີຄວາມໄວ ແລະ ສຽບຄົມກວ່າ, ຈຶ່ງມີໂອກາດຄ່ອນຂ້າງສູງທີ່ພວກເຂົາຈະເກັບໄຊຊະນະໄປໄດ້ແບບບໍ່ຍາກ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ປາຣີສແຊງແຊກແມງຈະເປີດບ້ານເອົາຊະນະຕູລຸດໄປດ້ວຍສະກໍ 3 ປະຕູຕໍ່ 0. ມາຕອນຄູ່ທີສອງໃນສຶກລາລີກາສະເປນ ເຕະໃນເວລາ 2 ໂມງ 00 ຂອງຄືນນີ້. ການພົບກັນລະຫວ່າງລາໂຍ ບາເຢກາໂນ ອັນດັບ 14 ມີ 32 ຄະແນນ ຈະເປີດບ້ານຕ້ອນຮັບການມາເຢືອນຂອງເອສເຊ ອັນດັບ 17 ມີ 29 ຄະແນນ. ລາໂຍ ບາເຢກາໂນ ມີຟອມການຫຼິ້ນຊ່ວງຫຼັງຖືວ່າຍັງບໍ່ຄ່ອຍຄົງເສັ້ນຄົງວາເທົ່າໃດ, ເກມບຸກຟືດ, ຍິງປະຕູໄດ້ໜ້ອຍ. ສ່ວນເອສເຊທີມເຢືອນມີຟອມການຫຼິ້ນຊ່ວງຫຼັງຖືວ່າດຣອບລົງກວ່າເຈົ້າບ້ານເລັກນ້ອຍ. ທີມຍັງຄົງມີບັນຫາໃນເລື່ອງການຫຼິ້ນເກມຮັບ, ລວມໄປເຖິງເກມບຸກກໍຍິງປະຕູຍາກ. ເບິ່ງຈາກພາບລວມໃນເກມນີ້, ລາໂຍ ບາເຢກາໂນ ພວກເຂົາໄດ້ປຽບໃນເລື່ອງການຫຼິ້ນໃນບ້ານ, ອາດຈະມີສຽງເຊຍຄອຍໜູນຫຼັງ. ສ່ວນເອສເຊ ພວກເຂົາອາດຈະມາຫຼິ້ນແບບຕັ້ງຮັບເລິກ ແລ້ວລໍຈັງຫວະການຫຼິ້ນເກມສວນກັບເປັນໄລຍະ. ຮູບເກມຄາດວ່າໜ້າຈະອອກມາແບບອຶດອັດ, ຍິງປະຕູກັນໜ້ອຍ, ແຕ່ຍັງຄົງໃຫ້ເຈົ້າບ້ານດູດີກວ່າໃນເກມນີ້. ການຄາດການສະກໍທີ່ໜ້າຈະເກີດຂຶ້ນ, ລາໂຍ ບາເຢກາໂນ ຈະເປີດບ້ານເຊືອນເອົາຊະນະເອສເຊໄປດ້ວຍສະກໍ 1 ປະຕູຕໍ່ 0. ມາຕອນຄູ່ທີສາມໃນລາຍການແຊມປຽນຊິບຂອງອັງກິດ ເຕະໃນເວລາ 2 ໂມງ 00 ຂອງຄືນນີ້. ການພົບກັນລະຫວ່າງໂຄເວນທຣີ ຈາກຝູງມີ 80 ຄະແນນ ຈະເປີດບ້ານຕ້ອນຮັບການມາເຢືອນຂອງດາບີ ເຄາຕີ ອັນດັບ 8 ມີ 60 ຄະແນນ. ໂຄເວນທຣີ ຊິຕີ ມີຟອມການຫຼິ້ນຊ່ວງຫຼັງຖືວ່າຄ່ອນຂ້າງດີ ໂດຍເກັບໄຊຊະນະໄດ້ຢ່າງຕໍ່ເນື່ອງ. ເກມບຸກມີຄວາມໝັ້ນໃຈ ໂດຍສະເພາະເວລາທີ່ຫຼິ້ນໃນບ້ານ. ສ່ວນດາບີ ເຄາຕີ ມີຟອມການຫຼິ້ນທີ່ໂອເຄ ຖືວ່າບໍ່ແຍ່, ແຕ່ເກມເຢືອນຍັງຄົງມີບັນຫາ, ໂດຍສະເພາະເກມຮັບທີ່ຍັງຄົງມີຂໍ້ຜິດພາດໃຫ້ເຫັນ. ຮູບເກມຄາດວ່າໂຄເວນທຣີໜ້າຈະເປັນຝ່າຍທີ່ຄອງບານ ແລະ ບຸກຫຼາຍກວ່າ. ສ່ວນດາບີ ເຄາຕີ ອາດຈະເນັ້ນຮັບບວກກັບການຫຼິ້ນເກມສວນກັບເປັນໄລຍະ. ເກມມີໂອກາດທີ່ຈະອອກມາແບບບຽດໆ ຊະນະກັນບໍ່ຂາດ, ແຕ່ຍັງຄົງໃຫ້ເຈົ້າບ້ານດູດີກວ່າ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ໂຄເວນທຣີຈະເປີດບ້ານເຊືອນເອົາຊະນະດາບີ ເຄາຕີ ໄປດ້ວຍສະກໍ 2 ປະຕູຕໍ່ 1. ສຸດທ້າຍນີ້ ຖ້າທຸກຄົນສົນໃຈແນວທາງດີໆແບບນີ້, ຢ່າລືມກົດໄລ, ກົດແຊອອກໄປ ເພື່ອເປັນແນວທາງເພີ່ມເຕີມ ແລະ ໃຜສົນໃຈຢາກລົງທຶນ ສາມາດກົດລິ້ງຜ່ານໜ້າຊ່ອງໄດ້ເລີຍເດີ້.